3月23号，也就是说今天，三月23号，进行了考察的领导。 ວັນທີ 3 ເພິ່ນກໍໄດ້ມາເຮັດພິທີກຳ ແລກປ່ຽນພິທີກຳ ສູດມົນ ນັ່ງສະມາທິ ແຜ່ເມດຕາ ແລ້ວກໍຖວາຍທຶນການສຶກສາໃຫ້ພະຈົວຂອງເຮົາ ແລ້ວເພິ່ນກໍເດີນທາງໄປຮ່ວມມືຢູ່ແຂວງຫຼວງພະບາງ ກ່ຽວກັບເດັກນ້ອຍກຳພ້າດ້ອຍໂອກາດ ແລ້ວກໍທຶນການສຶກສາໃຫ້ແກ່ພະສົງ ເພື່ອທີ່ຈະໄດ້ຂະຫຍາຍການຮ່ວມມືກັນໃນອະນາຄົດ ກ່ຽວກັບການສັງຄົມສົງເຄາະ ແລະ ກະການສຶກສາວ່າຊັ້ນເນາະ. 지난 3일에 그 옥두서원에 와서 MOU도 체결하고 물품도 전달하고 장학금도 전달했습니다. 그런 다음에 루앙프라방에 가서 행사도 많이 했었습니다. ແລ້ວກະຕົ້ນໆເດືອນ ອາດຕະມາໄດ້ເດີນທາງໄປຮ່ວມບຸນຢູ່ວັດຂອງເພິ່ນ ກ່ຽວກັບຄວາມກະຕັນຍູຮູ້ຄຸນຕໍ່ບັນພະບຸລຸດຊາດ ຕໍ່ພໍ່ແມ່ ເພິ່ນຈະເຮັດງານໃຫຍ່ປະຈຳປີຢູ່ວັດເພິ່ນ ຊຶ່ງອາດຕະມາເດີນທາງໄປກັບກະຊວງວັດທະນະທຳ ໂດຍມີກົມມໍລະດົກໂລກ ກົມມໍລະດົກຊາດ ແລ້ວກະສູນກາງແນນ ໄດ້ໄປຮ່ວມງານບຸນໃຫຍ່ຂອງເພິ່ນ ກ່ຽວກັບບຸນກະຕັນຍູຕໍ່ບັນພະບຸລຸດໂດຍສະເພາະ. 그리고 저는 그 지난달에 그 용주사에서 그 하는 그 주록대제에도 참석하셨고 여기 그 라오스 문화재청 그리고 종교청도 같이 가게 되었습니다. ສະນັ້ນລະ ຕໍ່ໄປຈະໃຫ້ເພິ່ນໄດ້ກ່າວທັກທາຍກັບການຈັດຕັ້ງຍາດໂຍມຊາວພຸດຂອງເຮົາວ່າ ເພິ່ນຈະມີຄວາມຮູ້ສຶກແນວໃດທີ່ໄດ້ຕົກລົງຈະຮ່ວມມືທາງດ້ານວັດທະນະທຳ ພໍດີເປັນບຸນໃຫຍ່ທີ່ບຸນປະເພນີວັດທະນະທຳຂອງເຮົາ. 다음 달에는 그 스님이 그 라오스 불교자에게 그 인사하고 이번에 와서 그 어떻게 그 감정이나 뭐 느낌은 어떻게 하는지 말씀. 네. 저희 한국 신도와 스님들이 라오스에 온 것은 한 5, 6일, 오늘 이제 저녁 때 한국으로 다시 떠나야 되는 그런 아쉬운 시간을 마지막으로 이렇게 탄루앙 축제 옥두서원에서 여러분과 함께 하게 돼서 너무나 좋은 마음이고 행복합니다. ສຳລັບຂ້າພະເຈົ້າ ແລ້ວກໍບັນດາພໍ່ອອກແມ່ອອກທີ່ວ່າເດີນທາງມາຈາກເກົາຫຼີເນາະ ກໍຄືມື້ນີ້ກໍເປັນມື້ສຸດທ້າຍ ວັນທີ 6 ທີ່ຈະໄດ້ເດີນທາງກັບເກົາຫຼີແລ້ວ. ໃນຊ່ວງທີ່ໄດ້ດຳເນີນພາລະກິດຢູ່ລາວ ແລ້ວກໍໄດ້ມາຮ່ວມງານມື້ສຸດທ້າຍຂອງບຸນນະມັດສະການພະທາດຫຼວງ ຂ້າພະເຈົ້າຮູ້ສຶກປະທັບໃຈ ແລະ ດີໃຈຫຼາຍທີ່ໄດ້ເຂົ້າຮ່ວມພິທີເຮັດເຊັ່ນນີ້. 부처님이 아니면 이런 결과는 올 수가 없겠죠. ຖ້າບໍ່ຍ້ອນພະພຸດທະເຈົ້າ ຂ້າພະເຈົ້າກໍຈະບໍ່ໄດ້ມາຢູ່ໃນສະຖານທີ່ແຫ່ງນີ້. 부처님께 정말로 고마운 마음으로 저희들이 눈을 마주할 수 있는 이 순간이야말로 우리가 같이 미래의 이 법계를, 부처님의 세계를 우리가 책임져야 되는 그런 막중한 가슴으로 오늘 이 행사를 맞이하고 있습니다. ສິ່ງທີ່ສຳຄັນອີກຢ່າງໜຶ່ງກໍຄື ຖ້າວ່າບໍ່ມີພະພຸດທະເຈົ້າ ຂ້າພະເຈົ້າກໍຈະບໍ່ໄດ້ມາຮ່ວມໃນສະຖານທີ່ແຫ່ງນີ້ ແລະ ທຸກທ່ານທີ່ຢູ່ໃນສະຖານທີ່ແຫ່ງນີ້ ບໍ່ວ່າຈະເປັນຄົນໂລກພາຍນອກ ຫຼືວ່າຈະເປັນພະສົງ ຫຼືວ່າຄົນທົ່ວໄປ ເພິ່ນກໍຫວັງວ່າຈະໄດ້ຮ່ວມຮັບບຸນນຳກັນໃນຄັ້ງນີ້. 며칠 지나니까 아주 익숙합니다. ຊຶ່ງໄດ້ເຫັນບັນຍາກາດແບບນີ້ຕະຫຼອດຢູ່ລາວ ເພິ່ນກໍເລີ່ມມີຄວາມຄຸ້ນເຄີຍກັບບັນຍາກາດແບບນີ້. 생김새도 비슷하고 마음속에 그 쓰는 자비스러움, 효심에 대한 것도 비슷하고 여러 가지로 같음이 많다는 이 장점을 오래도록 이어가기를 바랍니다. ແລະ ທັງສອງປະເທດເນາະ ບໍ່ວ່າຈະເປັນຮູບຮ່າງລັກສະນະຂອງຄົນກໍຄ້າຍໆກັນ, ຈິດໃຈກໍຈະເປັນອັນໜຶ່ງອັນດຽວກັນ. ໃນຊາດນີ້ ຫຼື ຊາດໜ້າ ພວກເຮົາກໍຈະໄດ້ພົບກັນແບບນີ້. 서로 양국이 잘 협력해서 서로 믿음이 매우 깊어지고 정말 한 나라처럼 부처님의 뜻에 따라서 고마운 마음으로 우리가 살아가는 동안 열심히 같이 살아봅시다. ພວກເຮົາທັງສອງປະເທດປຽບສະເໝືອນເປັນຈິດໜຶ່ງໃຈດຽວກັນ ແລ້ວກໍຈະສາມາດພັດທະນາຮ່ວມກັນໄປໃນອະນາຄົດ. ຂໍຂອບໃຈ. ຕໍ່ໄປກໍອີກເທື່ອໜຶ່ງ ຂໍຈະເລີນພອນມາຍັງການນຳພັກລັດ, ຄອບຄົວການນຳພັກລັດ, ໂດຍສະເພາະມື້ນີ້ກໍມີທັງຫົວໜ້າພະແນກວັດທະນະທຳນະຄອນຫຼວງ ແລະກະຄະນະປະທານບໍລິຫານເມືອງ, ເມືອງຈັນທະບູລີ, ພ້ອມດ້ວຍອອກຕົນຍາດໂຍມຊາວພຸດເບິດທຸກຄົນ ຈະໄດ້ເຂົ້າສູ່ພິທີ ກໍຄືໄຫວ້ພະ ເຄົາລົບພະລັດຕະນະໄຕແລ້ວ ກໍຈະໄດ້ລົງໄປຕັ້ງຂະບວນ ເພື່ອຈະໄດ້ແຫ່ຂຶ້ນໄປນ້ອມຖວາຍບູຊາພະເຈົ້າອິນແປງ ແລ້ວກໍມະເຫສີຂອງເຈົ້າໄຊຍະເສດຖາ ດ້ວຍເຄື່ອງກິລິຍາບູຊາ ອຸທິດບຸນກຸສົນຢູ່ຫັ້ນແລ້ວ ກໍຈະໄດ້ຕັ້ງຂະບວນແຫ່ລົງມາ ແລ້ວຈັ່ງໄດ້ມາຄາລະວະບູຊາພະເຈົ້າໃຫຍ່ອົງຕື້ ຖວາຍຜາສາດດອກເຜິ້ງ ອຸທິດເຖິງເຈົ້າໄຊຍະເສດຖາ ພ້ອມດ້ວຍວີລະກະສັດ ທະຫານຫານ ຫານກ້າ ຜູ້ມີສ່ວນຮ່ວມໃນການສ້າງນະຄອນຫຼວງວຽງຈັນເນາະ. ສະນັ້ນ ຈະເລີນພອນ ພໍ່ອອກໄຊຍະພອນ ສາລະວັດ ໄດ້ນຳພາໄຫວ້ພະລັດຕະນະໄຕ ກ່ອນຈະໄດ້ຕັ້ງແຖວແຫ່ຂະບວນຂຶ້ນໄປສູ່ວັດອິນແປງ. ຈະເລີນພອນ. ກ່ອນອື່ນຂ້ານ້ອຍຂໍນ້ອມໄຫວ້ອົງພຸດທະສີລັດຕະນະໄຕ, ນ້ອມຖວາຍຄວາມເຄົາລົບ ພະອາຈານໃຫຍ່ ພວກປະເສີດພູວິວົງ ເຈົ້າອະທິການວັດອົງຕື້ ພ້ອມດ້ວຍພະເຖລານຸເຖລະເປັນຢ່າງສູງ. ເຄົາລົບນັບຖືມາຍັງການນຳພັກລັດ, ຄອບຄົວການນຳ, ຍາພໍ່ຍາແມ່ ເຖົ້າແກ່ອາວຸໂສ ຜູ້ຊົງຄຸນວຸດທິ ຕະຫຼອດເຖິງພຸດທະສາສະນິກະຊົນທັງຫຼາຍ. ຕໍ່ໄປຂໍເຊີນທຸກທ່ານໄດ້ພ້ອມກັນຕັ້ງຈິດຕັ້ງໃຈເຂົ້າສູ່ພິທີໄຫວ້ພະຮັບສິນ. ສາທຸ ພຸດທະປູຊາມະຫາເຕຊະວັນໂຕ ທຳມະປູຊາມະຫາປັນໂຍ ສັງຄະປູຊາມະຫາໂພຄະວະໂຫ ອິມາ ອັດຖິ ມະທຸປະໂອ ປຸບພາ ສິນິກະຕະວາ ອາສີຕິກັບປະໂຄຕິໂຍ ອະພິຮູໂປ ມະຫາປັນໂຍ ທາເຣໂຕ ປິຕະກະຕະຍັງ ນິບພານັງ ປະລະມັງ ສຸຂັງ ອະຫັງ ປູເຊມະ. ສະມັນຕາ ຈັກກະວາເລສຸ ອັດຕະຣາຄັດສັນຕຸ ເທວະຕາ ສັດທຳມັງ ມຸນິຣາຊັດສະ ສຸນັນຕຸ ສັກຂະໂມຄະທັງ ສັກເຂ ກາເມ ຈະ ຮູເປ ກິລິສິຂາລະຕະເຕ ຈັນຕາລິເກ ວິມາເນ ທິເປ ລະເຕ ຈະ ຄາເມ ຕະລຸວະນະຄາຫາເນ ເກ ອາຣາເມ ວັດຖຸວິຈິດເຕ ພູມມາ ຈະຍັນຕຸ ເທວາ ສະຫະທະລະວິສະເມ ຍັກຂະຄັນທະພະນາຄາ ຕິສສັນຕາ ສັນຕິເກ ຍັງ ມຸນິວະລະວັດຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກະໂລ ອະຍັງ ພະທັນຕາ ທຳມະສະວະນະກະໂລ ອະຍັງ ພະທັນຕາ ທຳມະສະວະນະກະໂລ ອະຍັງ ພະທັນຕາ. ສາທຸ ໂອກາສະ ໂອກາສະ ພວກຂ້າທັງຫຼາຍຂໍໂອກາດອາລາທະນາອັນເຊີນ ເທວະບຸດເທວະດາເຈົ້າທັງຫຼາຍ ຕົນຢູ່ໃນສະຫວັນຊັ້ນຟ້າ ກັບທັງພູມມາເທວະດາເຈົ້າທັງຫຼາຍ ຕົນຢູ່ໃນວິມານ ເທິງຍອດອາກາດ ໃນອາກາດແລະກໍລອດກໍດີ ແລະ ພູມມະເທວະດາກໍດີ ລຸກຂະເທວະດາກໍດີ ອາກາສະເທວະດາກໍດີ ທັງ 16 ຊັ້ນຟ້າ 15 ຊັ້ນດິນ ພ້ອມພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ເຈົ້າແມ່ທໍລະນີ ອີສວນນ້ອຍ ເມຂະລາ ພ້ອມທັງພະຍາຄຸດ ພະຍານາກ ໃນກໍປະນານໄດ້ປະທານພອນ ອນໃນຂອບເຂດຈັກກະວານທຸກໆທີ່ ແລະ ສິ່ງສັກສິດໃນສະກົນນະພິພົບ ເຈົ້າທີ່ເຈົ້າທານ ເຈົ້າວັດເຈົ້າວາ ເຈົ້າມະເຫສັກຫຼັກເມືອງ ພະເຈົ້າຊົງເມືອງ ເຈົ້າວົງຄົງເຂດ ຈົ່ງສະເດັດລົງມາຮ່ວມພັດຕາອະນຸໂມທະນາໃນພິທີຮ່ວມບຸນໄຫວ້ພະຮັບສິນ ແຫ່ປາສາດເຜິ້ງທີ່ວັດພະເຈົ້າໃຫຍ່ອຸ້ງຕື້ ໄປສູ່ວັດອິນແປງແຫ່ງນີ້ນຳຜູ້ຂ້າທັງຫຼາຍໝົດທຸກອົງທຸກຕົນແດ່ກໍຂ້າເທີ້ນ ສາທຸ. ເຊີນໄຫວ້ພະພ້ອມກັນ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳພຸດທັດສະ. ນະໂມຕັດສະ ພະຄະວະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ໂອກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພະທາທາເນ ສາລີລິກະທາຕຸ ມະຫາພຸດເທ ພຸດທະຮູປັງ ສະກະລັງ ວະຈະສາ ມະນະສາ ເທນະ ວັນທາເມ ເຕ ຕະຖາຄະເຕ ສະຍາເນ ທາເນ ທາເນ ຄະມະເນ ຈາພິສັບພະທາ. ໂອກາສະ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ປຸນຍັງ ສາມິນາ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ໄມ ກະຕັບພັງ ສາທຸ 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 ອະນຸໂມທາມິ. ມະຍັງ ເຈົ້າບໍ່ໄດ້ຮັບສິນເດີ ໄປຮັບຢູ່ວັດອິນແປງ. ທີ່ຈິງແລ້ວຕາມໜ່ວຍນີ້ ດ້ເຮັດໄວ້ ແລ້ວກໍຈະຖວາຍຍາທ່ານໃຫຍ່ປະທານສົງ ແລ້ວເພິ່ນຈະມານັ່ງເປັນປະທານ. ແຕ່ວ່າມື້ນີ້ຍາທ່ານເພິ່ນມີກິດໝົດມື້ ນັບແຕ່ຕອນເຊົ້າໄປຕັກບາດຄົບຮອບ 29 ປີຂອງລາວທຸລະຄົມ ໄປສັນເພນ ແລ້ວເພິ່ນກໍໄປສູ່ພິທີສ້າງທາງດ່ວນເສັ້ນວຽງຈັນໄປທາງບ້ານເກີນ. ສະນັ້ນລະເພິ່ນມາ ຕັ້ງໃຈວ່າຊິມາ ແຕ່ວ່າດຽວນີ້ລົດຍັງຕິດຢູ່ທາງວົງວຽນດອນດູນ. ແຕ່ແນວໃດກໍຕາມ ຈິດໃຈເພິ່ນເມດຕາເຮົາແລ້ວ ແຕ່ວ່າມັນດ້ວຍຄວາມຈຳເປັນ ກໍຖືວ່າຕໍ່ໄປເຮົາຈະໄດ້ເຂົ້າສູ່ຂະບວນເນາະ. ຈະເລີນພອນ ທັງທ່ານອຸດທະວີ ພອນກະສິນ ໃນນາມຮອງກົມສາສະໜາສູນກາງແນວ ຖວາຍຕົ້ນໝາກເປັງໃຫ້ພະອາຈານໃຫຍ່ ເພິ່ນຈະໄດ້ແຫ່ເຂົ້າຂະບວນ. ຈະເລີນພອນ. ສາທຸ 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 ອະນຸໂມ